ອັນທີສາມມານີ້ ໃນການກວດກາຕໍ່ໄປນີ້ ຂ້າພະເຈົ້າຄິດວ່າຄວນຈະເບິ່ງເລື່ອງການກູ້ຢືມເງິນຈາກຕ່າງປະເທດ. ເຫັນວ່າໜີ້ສິນຂອງພວກເຮົານີ້ຫຼາຍ, ແຕ່ວ່າການສະເໜີຂໍຢືມ ຮູ້ສຶກວ່າຄືວ່າມີໜ້ອຍເນາະ ແລະ ການກູ້ຢືມນີ້ຊະຊາຍ. ບາງປະເທດນີ້ເຂົາເຈົ້າບໍ່ອະນຸຍາດໃຫ້ກູ້ຢືມຊະຊາຍຈາກຕ່າງປະເທດ. ຖ້າຈະຢືມມັນຕ້ອງໄດ້ຜ່ານຂະບວນການ, ຜ່ານສະພາພິຈາລະນາຮັບຮອງຄັກແນ່ ວ່າມີປະສິດທິຜົນບໍ່, ບໍ່ມີປະສິດທິຜົນຈະມາເຮັດຫຍັງວ່າຊັ້ນຊະ. ໂຕນີ້ຂ້າພະເຈົ້າຢາກໃຫ້ເບິ່ງໃຫ້ມັນຊັດເຈນ. ຖ້າໄປຢືມຊະຊາຍແລ້ວໄປໃຊ້ຊະຊາຍອີກນີ້ ແມ່ນພວກເຮົາຈະມີບັນຫາແນ່ນອນໃນອະນາຄົດ. ເພາະເຮົາເຄີຍກວດກາພົບເຫັນວ່າການໃຊ້ຈ່າຍຊ້ຳຊ້ອນໂຄງການຕ່າງໆ. ຍົກຕົວຢ່າງ ມີໂຄງການທີ່ພວກເຮົາກວດກາພົບເຫັນໃນປີຜ່ານມາ ມີການຈ່າຍຊ້ຳຊ້ອນ, ກໍມີຜູ້ຖືກໂທດຖືກໂພຍໄປຈຳນວນບໍ່ໜ້ອຍ. ອັນນີ້ຂ້າພະເຈົ້າຄິດວ່າ ແຕ່ໃນກໍລະນີພວກເຮົາເອົາໜີ້ໄປຈ່າຍຊ້ຳຊ້ອນ, ໃຜໄປກວດ? ໂດຍສະເພາະໜີ້ຕ່າງປະເທດ. ອັນນີ້ນີ້ຂ້າພະເຈົ້າເປັນຫ່ວງທີ່ສຸດຕໍ່ບັນຫາດັ່ງກ່າວ ແລ້ວກໍເປັນເງິນມະຫາສານ. ຖ້າວ່າເຮົາກວດໂຕນີ້ນີ້ ຂ້າພະເຈົ້າຄິດວ່ານີ້ຈະເຮັດໃຫ້ພວກເຮົາມີທາງອອກ ຫຼືວ່າຫຼຸດຜ່ອນໜີ້ສິນນີ້ໄດ້ຈຳນວນໜຶ່ງ. ແລະ ການກູ້ຢືມມາ ຫຼື ການຊ່ວຍເຫຼືອຂອງຕ່າງປະເທດນີ້ ພວກເຮົາບໍ່ທັນໄດ້ກວດວ່າການໃຊ້ຈ່າຍນີ້ມັນຟຸມເຟືອຍລະດັບໃດ ຫຼືວ່າມັນໄປຕາມອັນນັ້ນ. ເພາະເງິນໂຕນີ້ແມ່ນໜີ້ສິນແທ້ໆເນາະ, ກໍຫາບໍ່ໄດ້ງ່າຍປານໃດວ່າຊັ້ນ. ອັນນີ້ຂ້າພະເຈົ້າຢາກສະເໜີວ່າ ໃນເປົ້າໝາຍໃນການກວດກາໃນຂັ້ນຕໍ່ໄປນີ້ ຄວນຈະລົງເລິກກ່ຽວກັບບັນຫາດັ່ງກ່າວ ເພື່ອໃຫ້ພວກເຮົາມາເຫັນໄດ້ວ່າ ການຕິດໜີ້ຕິດສິນຂອງພວກເຮົານີ້ນະ ມັນສົມເຫດສົມຜົນບໍ່? ອັນນີ້.